There is ແລະ There are ໃຊ້ແຕກຕ່າງກັນແນວໃດ? There is ແປວ່າມີນະ, There are ແປວ່າມີນະ. ຄວາມແຕກຕ່າງຂອງມັນຄື There is ເຮົາຈະໃຊ້ກັບສິ່ງຂອງທີ່ມີໜຶ່ງອັນ, ສ່ວນ There are ເຮົາຈະໃຊ້ກັບສິ່ງຂອງທີ່ມີສອງອັນຂຶ້ນໄປນະ. ຕົວຢ່າງ There is an apple in the fridge ນະ. There is an apple in the fridge. ມີໝາກແອັບເປິ້ນໜຶ່ງໜ່ວຍໃນຕູ້ເຢັນ. ສ່ວນ There are ນະ ຢ່າງເຊັ່ນເຮົາເຫັນໃຊ້ສອງອັນຂຶ້ນໄປ. ຕົວຢ່າງ There are two orange. ເມື່ອເປັນຈຳນວນຫຼາຍເນາະ, ຄຳນາມຈຳນວນຫຼາຍ ຢ່າລືມຕື່ມ s ເນາະ. Two orange in the kitchen.